ບໍ່ຮູ້ວ່າທຸກຄົນເປັນຄືກັນບໍ່, ແຕ່ສຳລັບຕົວຂ້ອຍເອງ, ບາງເທື່ອເຮົາຂັບລົດໄປໃນເສັ້ນທາງໃດທາງໜຶ່ງ, ເຮົາເຫັນວິວມັນງາມໆ, ຂ້ອຍເປັນຄົນໜຶ່ງທີ່ມັກເກັບພາບ ຫຼື ວິດີໂອໄວ້ໃນໂທລະສັບ, ເພາະພາບວິດີໂອມັນຄືຄວາມຊົງຈຳ. ເຖິງວ່າວັນເວລາມັນຈະຜ່ານໄປຫຼາຍສ່ຳໃດ, ບາງທີເຮົາກະຈັບໂທລະສັບຂຶ້ນມາ ແລ້ວກະເຂົ້າໄປກົດເບິ່ງພາບ ຫຼື ວິດີໂອທີ່ເຮົາເຄີຍຖ່າຍຜ່ານມາ, ກັບມາຍ້ອນເບິ່ງວ່າເຮົາເຄີຍຜ່ານຈຸດນີ້ມາ. ທຸກພາບ, ທຸກວິດີໂອຄືຊ່ວງເວລາທີ່ຜ່ານໄປ, ແຕ່ຄວາມຊົງຈຳມັນບໍ່ເຄີຍຈາງຫາຍໄປໃສ. ບາງສິ່ງບາງຢ່າງ ເມື່ອເວລາມັນຜ່ານໄປແລ້ວ, ມັນບໍ່ອາດກັບຄືນມາໄດ້, ຈຶ່ງຖ່າຍບັນທຶກໄວ້ເພື່ອໃຫ້ພາບ ແລະ ວິດີໂອບອກເລື່ອງລາວແທນເວລາທີ່ຜ່ານໄປແລ້ວ. ເວລາມັນເດີນໄປໜ້າຕະຫຼອດ, ແຕ່ພາບຖ່າຍນີ້ ຫຼື ວິດີໂອນີ້ ຈະຢຸດຊ່ວງເວລານີ້ໄວ້ເພື່ອເປັນຄວາມຊົງຈຳຕະຫຼອດໄປ. ບໍ່ຢາກໃຫ້ຊ່ວງເວລາທີ່ດີໆຫາຍໄປກັບສາຍລົມ, ຈຶ່ງເກັບພາບນີ້ໄວ້ ແລະ ວິດີໂອນີ້ໄວ້ ເປັນຄວາມຊົງຈຳດີໆ ທີ່ກັບມາຍ້ອນເບິ່ງມື້ໃດກໍມີຄວາມສຸກສະເໝີ. ທຸກວິນາທີທີ່ຜ່ານໄປ ມັນຄືອະດີດທີ່ຫວນຄືນມາບໍ່ໄດ້, ຈຶ່ງຖ່າຍມັນເອົາໄວ້ເພື່ອໃຫ້ພາບເປັນພະຍານວ່າເຮົາເຄີຍຜ່ານຈຸດນີ້ມາ ແລະ ມີຄວາມສຸກຫຼາຍສ່ຳໃດ. ເຖິງເວລາມັນຈະພາເຮົາເດີນທາງມາໄກ, ແຕ່ພາບຖ່າຍນີ້ຈະຢືນຢັນສະເໝີວ່າທີ່ນີ້, ນະເວລານີ້ ເຮົາເຄີຍຢູ່ທີ່ນີ້ ແລະ ປະທັບໃຈທີ່ບໍ່ເຄີຍລືມ. ກະບໍ່ຮູ້ວ່າທຸກຄົນເປັນຄືກັນບໍ່, ແຕ່ສຳລັບຕົວຂ້ອຍເອງ ແມ່ນຈະປະມານນີ້. ແຕ່ບາງເທື່ອເຮົາກະຄິດອາຍໝູ່ໆເພື່ອນໆ ຫຼື ຄົນອ້ອມຂ້າງທີ່ເຂົາກາຍໄປກາຍມາເຫັນວ່າ ເອົ້າ ໝໍນີ້ ຄົນນີ້ ມັນກຳລັງເຮັດຫຍັງ? ເຫັນຕອນໃດກະແຕບແຕ່ໂທລະສັບຂຶ້ນມາຖ່າຍນັ້ນຖ່າຍນີ້. ເພາະວ່າຄວາມສຸກຂອງແຕ່ລະຄົນມັນບໍ່ຄືກັນ. ພາບ ແລະ ວິດີໂອ ເມື່ອເວລາເຮົາວ່າງໆ ຫຼື ເມື່ອຍກັບບັນຫາຊີວິດ, ບາງເທື່ອຈັບໂທລະສັບຂຶ້ນມາ ພຽງແຕ່ກົດເຂົ້າໄປເບິ່ງໃນແກລເລີຣີ, ເລື່ອນໄປເລື່ອນມາ, ເລື່ອນມາເລື່ອນໄປ, ເຫັນພາບບັນຍາກາດເກົ່າໆ, ເຮົາກະມີຄວາມສຸກໄດ້. ສຸດທ້າຍນີ້, ຂໍອວຍພອນໃຫ້ທຸກຄົນທີ່ເຂົ້າມາເບິ່ງຈົນຈົບ. ຂໍໃຫ້ທຸກທ່ານຈົ່ງມີສຸຂະພາບແຂງແຮງ ແລະ ຫາກວ່າທ່ານເບິ່ງຈົບແລ້ວ, ຂໍກຳລັງໃຈແດ່ເດີ, ຝາກກົດຕິດຕາມໃຫ້ແດ່ ເພື່ອເປັນກຳລັງໃຈໃຫ້. ດຽວຈະຫາເສັ້ນທາງງາມໆມາໃຫ້ທຸກຄົນໄດ້ເບິ່ງກັນ.